ທີມງານແລ່ປາເຮົາ ໂອ້ ງາມຢູ່ມື້ນີ້ ທາງເຈີໂຕລິງບັກໃຫຍ່ ປໍ ໂຕມີຕາປານມາໂຕນີ້. ສະບາຍດີພໍ່ແມ່ພີ່ນ້ອງ ມື້ນີ້ເຮົາຊິໄປຫຍັງ? ໄປຊອກປູຊອກປາຢູ່ໄຮ່ຢູ່ນາເນາະ. ວ່າຊິໄປນອນປ່າຈັກຄືນກໍບໍ່ຈັກແຫຼະ ດຽວໄປເບິ່ງນຳກັນວ່າຊິໄປນອນຢູ່ໃສ. ຫຼັງຈາກນັ້ນເຮົາກໍຊິເລີ່ມອອກເດີນທາງກັນ ເຊິ່ງມື້ນີ້ເຮົາໄປນຳກັນຫົກຄົນ. ນີ້ເປັນທີມງານທີ່ມາຖ້າລະຫວ່າງທາງ. ໂຕນີ້ກໍຈະເປັນທີມງານຂອງພວກເຮົາ. ຫຼັງຈາກນັ້ນເຮົາກໍຊິອອກເດີນທາງໄປພ້ອມກັນ. ຫຼັງຈາກທີ່ເມື່ອກີ້ຂຶ້ນດອຍມາຢູ່ລຸ່ມສຸດ ດອຍກະລິ່ງພໍສົມຄວນ ມາຮອດເທິງນີ້ຍັງຖ້າໝູ່ສອງຄົນຢູ່. ບັນຍາກາດກໍຖືວ່າໂອເຄຢູ່. ວາບມາເດີນທາງຕໍ່ ເພາະວ່າເຮົາມີເວລາບໍ່ຫຼາຍ. ຕອນທີ່ເຮົາອອກຈາກເຮືອນກໍ 11 12 ໂມງແລ້ວ. ຫຼັງຈາກທີ່ເດີນທາງໄກມາພໍສົມຄວນ ກະຊິຂໍຈອດລົດພັກຜ່ອນຈັກໜ່ອຍ. Moments later. ນີ້ມາພັກຖ້າເຮົາຊອກບ່ອນຈອດລົດ. ໂຕນີ້ກະຊິເປັນເຂົ້າກອງ ທີມງານຂອງເຮົາ. ເວົ້າເລື່ອງບັນຍາກາດນີ້ສຸດເລີຍ. ຖ້າເປັນຕອນເຊົ້ານີ້ມັນຈະມີນ້ຳໝອກ ເພາະວ່າຊ່ວງນີ້ເປັນລະດູໜາວເດ້. ນ້ຳໝອກ ໂອ້ ຢ່າເວົ້າຮອດເລີຍ. ວາບມາຕອນໃສ່ກັບຄລິບນີ້ບໍ່ຄ່ອຍໄດ້ໄປຕາມຂັ້ນຕອນ ຕ້ອງຂໍໂທດຂໍອະໄພນຳເດີ ເພາະວ່າບໍ່ຄ່ອຍໄດ້ມີເວລາໄດ້ຖ່າຍ. ດຽວກະຊິລົງນ້ຳໃຫຍ່ຕໍ່ ເພາະວ່າມື້ນີ້ເຮົາເອົາກັບໃສ່ໂຕໂນ່ ແລະ ອຸປະກອນຫາປາ. ຫຼັງຈາກທີ່ໃສ່ກັບແລ້ວໆ ເຮົາຊິໄດ້ລົງນ້ຳຕໍ່ ເລີຍມີເວລາບໍ່ຄ່ອຍຫຼາຍ. ນີ້ເຮົາກຳລັງຊິລົງໄປຫານ້ຳໃຫຍ່. ໄດ້ມາຮອດນ້ຳເປັນທີ່ຮຽບຮ້ອຍແລ້ວນີ້ ເດີນທາງຕໍ່ໄປ ເຮົາມາຮອດຈຸດໝາຍປາຍທາງບ່ອນເຮົາຊິພັກ. ເມື່ອຍບໍ່? ເມື່ອຍ. ໃສ່ເຫຼົ້າບໍ່? ໃສ່ເຫຼົ້າບໍ່? ແລະແລ້ວເຮົາກໍຮອດຈຸດໝາຍປາຍທາງເປັນທີ່ຮຽບຮ້ອຍ. ບ່ອນນີ້ເປັນບ່ອນພັກອາໄສຂອງເຮົາໃນຄືນນີ້. ດຽວກໍຊິອອກໄປຫາປາ. ຕ້ອງຂໍໂທດທີ່ບໍ່ໄດ້ຖ່າຍໃຫ້ເບິ່ງ ເພາະວ່າບໍ່ມີມືກ້ອງ. ດຽວຊິຂໍວາບຕອນກັບມາເດີ. ຫຼັງຈາກທີ່ໄປຫາປາມາ ດຽວນີ້ເຮົາກໍຮອດບ່ອນພັກ. ນີ້ກໍຄືຜົນງານທີ່ເຮົາໄດ້ດຽວນີ້ ໄປກັບມິສເຕີຈອນ ກັບມິສເຕີສີທອງ ກັບ ທີມງານແລ່ປາເຮົາ. ນີ້ໆ ເອົາ ຈັ່ງໃດ ຄັກບໍ່ມື້ນີ້? ເມື່ອຍມາກໆ. ລືມໄປຊິມາເວົ້າປະສົບການມື້ກີ້ນີ້ ຍິງປາແມ່ນແຫຼະ ວ່າຊິໄປດຳປາຢູ່ເທິງນີ້ ແລ້ວກໍຍ່າງໄປລະຫວ່າງທາງເຈີໂຕລິງບັກໃຫຍ່ ປໍ ໂຕມີຕາປານມາໂຕນີ້ ປໍ ແລ່ນໄລ່ໂຕລິງເອົາແທ້ເອົາວ່າ ລິງບັກໃຫຍ່ ລິງແດງໆຫັ້ນແຫຼະ. ກໍດຽວນີ້ເຂົາຍັງຂຶ້ນໄປເບິ່ງມັນຂຶ້ນກົກໄມ້ ຈັກຊິໄດ້ບໍ່ໄດ້ກໍບໍ່ຈັກ. ຫຼັງຈາກທີ່ເຮົາສະຄຣະມັນແລ້ວໆ ເຮົາຊິມາທຳການຍ່າງແຫ້ງດຽວນີ້ ຖືວ່າໂອເຄຢູ່ເດ້. ທີມງານອີກພວກໜຶ່ງກໍຊິໄປເອົາຟືນ ເຮົາກໍມີໜ້າທີ່ເຝົ້າປາ. ນີ້ ອັນນີ້ກໍຊິເປັນບ່ອນພັກອາໄສຂອງເຮົາເນາະ ເຂົາຊິແປງປະມານນີ້ ບ່ອນເຮົາຊິບັນທົມມື້ນີ້. ນີ້ ປາເຮົາກໍຊິເລີ່ມແຫ້ງແລ້ວເນາະ. ໂອ້ ງາມຢູ່ມື້ນີ້. ຫຼັງຈາກທີ່ຫາປາແລ້ວ ກະເປັນເວລາອັນສົມຄວນ ເຮົາຊິໄດ້ພັກຜ່ອນ. ມື້ອື່ນກະຊິໄປຍາມກັບອັນທີ່ເຮົາໃສ່ໄວ້ຕອນສວຍ. ຊິມາບອກຝັນດີ. ເອົາ ຝັນດີເດີ. ຝັນດີເດີ. Thousand years later. ສະບາຍດີຕອນເຊົ້າ ຫຼັງຈາກທີ່ຕື່ນມາ. ນີ້ ທີມງານຂອງພວກເຮົາຕື່ນມາດ້ວຍໜ້າຕາຍິ້ມແຍ້ມແຈ່ມໃສ. ເປັນຈັ່ງໃດ ໜາວບໍ່ນ້ອງນ້ຳຝົນ? ໜາວຂະໜາດ ນ້ຳໝອກກະຫຼາຍເນາະ. ດຽວເຮົາກະຊິໄປຍາມມອງທີ່ເຮົາໃສ່ໄວ້ມື້ຄືນ. ຫຼັງຈາກນັ້ນກະຊິເດີນທາງກັບແລ້ວ ໄປຍາມກັບຕໍ່ ອັນທີ່ໃສ່ໄວ້ເມື່ອຕອນສວຍຫັ້ນ. ກຳລັງຊິໄປຍາມມອງເຮົາເນາະ ທີ່ໃສ່ໄວ້ມື້ຄືນ. ບັນຍາກາດຕອນເຊົ້າ. ມາເບິ່ງຜົນງານ ດ້ານທຳອິດເນາະ ໃຫຍ່ສອງດ້ານທີ່ເຮົາຊິໄດ້ເອົາເນາະ. ໂອ້ ອັນນີ້ ໝ່ອງນີ້ເຮົາໃສ່ແຕ່ຢູ່ທາງພຸ້ນມັນຕື້ນໂພດ ມອງມັນ ໄດ້ບໍ່ຄ່ອຍຫຼາຍເນາະ ມອງມັນສັ່ນເດ້ນີ້ ເພາະວ່າ ຍາວປະມານ 2-3 ແມັດນີ້ແຫຼະ ແຕ່ວ່າໄດ້ສ່ຳນີ້ກໍຖືວ່າໂອເຄຢູ່. ຫາເຖິງສອງດ່ານກໍຊິໄດ້ຫຼາຍຢູ່. ໂອເຄ ໂອເຄ ຕອນນີ້ເຮົາກຳລັງຊິໄປຍາມດ່ານທີສອງກັບດ່ານທີສາມເນາະ. ໂຕນີ້ເປັນຈຸດທີ່ຈວບໂຕລີງມື້ວານ ມັນມາທາງນີ້ແຫຼະ ມັນໜ້າຈະຂຶ້ນກົກໄມ້ໃຫຍ່ນີ້. ວ່າຊິຖືກຫຼືບໍ່ລ່າງນີ້ເນາະ. ເອົາ ກຽມ ເອົາ ຍົກ ນີ້ມາແລ້ວ. ໂອ້ ອັນນີ້ມັນມາແລ້ວເນາະ ໂຕໜຶ່ງ ສອງໂຕ ນີ້ມາແລ້ວໂຕໜຶ່ງ ນີ້ໂຕທີສອງມາແລ້ວ ນີ້ອ່ອຍຈ້ອຍເລີຍເນາະ ນີ້ມາແລ້ວສອງໂຕຕິດໆ. ໂອ້ ນີ້ນ້ຳຮອດນີ້ ເມື່ອກີ້ລົງນີ້ກໍແລ້ວ ຢູ່ພຸ້ນຖ້ວມປ້າຍພຸ້ນ ໄປປະໝູ່. ເມື່ອສາມຄົນເຮົາໄປຢາມມອງ ກໍຊິມີທີມງານອີກສາມຄົນທີ່ເຮັດຂອງກິນຖ້າ. ຫຼັງຈາກທີ່ເຮົາກັບມາກໍຊິກິນເຂົ້ານຳກັນ. ມາກິນເຂົ້ານຳກັນເດີທຸກຄົນ. ຫຼັງຈາກທີ່ກິນເຂົ້າເມື່ອກີ້ແລ້ວ ກະເກັບເຄື່ອງເກັບຂອງ ບໍ່ໄດ້ຖ່າຍຕອນເກັບເຄື່ອງເມື່ອກີ້ ເພາະວ່າບໍ່ທັນເດ້. ທີນີ້ກະວ່າຊິເດີນທາງກັບ ເປົ້າໝາຍຄັ້ງໜ້າກະຄືເຮົາວ່າຊິຂຶ້ນໄປຊອກປາຢູ່ຫາດເທິງພຸ້ນອີກ. ທີມງານຂອງເຮົາກະຢູ່ທາງຫຼັງ ຊິໄປເບິ່ງຢູ່ຫາດເທິງວ່າຊິໄດ້ຫຼືບໍ່ໄດ້. ອີກຂັ້ນໜຶ່ງ ໄດ້ກະກັບ ບໍ່ໄດ້ກະກັບ. Moments later. ຜ່ານໄປຊົ່ວໂມງປາຍ ຊອກປາບໍ່ໄດ້ຫຍັງ ກໍເລີຍຕັດສິນໃຈວ່າ ພໍແລ້ວ ຊິກັບໄປຍາມກັບດຽວນີ້. ໄປລຸ້ນເບິ່ງກັບວ່າຊິໄດ້ຫຼືບໍ່. ດຽວນີ້ກໍຮອດໄຮ່ເປັນທີ່ຮຽບຮ້ອຍ ກຳລັງຊິໄປຍາມກັບ ໄປລຸ້ນເບິ່ງນຳກັນວ່າຊິໄດ້ຫຼືບໍ່ໄດ້. ອັນນີ້ຄືບໍ່ໄດ້ຈັດສາກເດ້ ພຸ້ນ ກັບຢູ່ເທິງພຸ້ນ. ໄປເບິ່ງນຳກັນເລີຍ ລຸ້ນນຳກັນເລີຍ. ປັບຕິ ກັບໄຮ່. ໂອ້ໂຫ ລ່າງນີ້ກໍບໍ່ໄດ້ມັດເຊືອກອີກ. ໂອ້ ຄືຊິບໍ່ຈວບແລ້ວແຫຼະ. ຊິມາເບິ່ງລ່າງທີສອງດຽວນີ້. ໂອ້ ລ່າງທີສອງບໍ່ຖືກບໍ່. ໄປເບິ່ງລ່າງທີສາມ. ໂອ້ ລ່າງທີສາມກໍບໍ່ຖືກ ເຫັນຢູ່ໃກ້ແລ້ວ. ເປັນຈັ່ງໃດກໍຫຶ ມາເບິ່ງລ່າງທີສີ່ວ່າຊິຖືກຫຼືບໍ່. ໂອ້ ລ່າງທີສີ່ຫາຍເນາະ ລ່າງທີສີ່ຫາຍ ຊອກບໍ່ຈວບຄືລ່າງທີໜຶ່ງ. ເອົາ ມາເບິ່ງລ່າງທີຫົກວ່າຊິຖືກຫຼືບໍ່. ມາ ນີ້ ໂຕນີ້ກໍຊິໃສ່ໂລໜ້ອຍໜຶ່ງ. ລ່າງຕໍ່ໄປ ລ່າງຕໍ່ໄປ ຫາຍ ຫາຍ. ນີ້ມັບ ລ່າງຕໍ່ໄປ ຖືກຫຼືບໍ່ຖືກ? ມັບ ໝາກສິບ. ທີນີ້ກໍມາຮອດຂັ້ນຕອນສຸດທ້າຍ ຍາມກັບຫາກັບມາເດນີ້ ເມື່ອຍ ດຽວກໍຊິກັບແລ້ວ. ນີ້ທີມງານຂອງເຮົາພ້ອມ ກໍຊິຂໍປິດຄລິບໄວ້ສ່ຳນີ້ເດ້ ຈັ່ງໃດຄ່ອຍວ່າກັນໃໝ່. ຕ້ອງຟັງຜູ້ດຽວຕາຍເລີຍກູ.